ນີ້ ຂໍເຊີນ. ສະບາຍດີໝົດທຸກຄົນ. ໂອເຄເນາະ ເປັນຈັ່ງໃດ ມ່ວນກັນບໍ່ ງານຂອງເຮົາທັງສອງມື້? ຜູ້ໃດມາໝົດສອງມື້ແດ່? ເກັ່ງຫຼາຍ ເກັ່ງຫຼາຍ. ຜູ້ໃດຍັງບໍ່ໄດ້ມາແດ່? ບໍ່ມີໃຜຍົກມືເນາະ. ໂອເຄເນາະ ສຳລັບຫົວຂໍ້ຂອງຂ້າພະເຈົ້ານີ້ແມ່ນ ມື້ນີ້ເຮົາມາໃນງານບລັອກເຊນເນາະ ເຮົາກໍຈະເວົ້າເລື່ອງບລັອກເຊນ ອາດຈະເປັນແນວຍ້ອງໆບລັອກເຊນແດ່ໜ້ອຍໜຶ່ງເນາະ ແຕ່ບໍ່ໄດ້ໝາຍຄວາມວ່າ AI ເປັນເລື່ອງບໍ່ດີເນາະ ແຕ່ເຮົາຢາກຍົກເອົາສະເພາະເບື້ອງທີ່ວ່າອະນາຄົດ ຖ້າເຮົາມີ AI ແລ້ວ ມັນຊິເປັນຈັ່ງໃດເນາະ. ສະໄລຈັ່ງໃດ? ໂອເຄ ກ່ອນອື່ນໝົດເນາະ ຂໍແນະນຳໂຕເນາະ ຂ້າພະເຈົ້າຊື່ ອຸໄທ ໄຊອຸດົມເນາະ ຫຼືວ່າເອີ້ນວ່າລຸງໂອດກໍໄດ້ເນາະ. ປັດຈຸບັນກໍເປັນຜູ້ອຳນວຍການບໍລິສັດລາວໄອທີພັດທະນາຈຳກັດເນາະ. ມັນຄືບໍ່ໄປ ສະໄລບໍ່ໄປເນາະ. ໜ້າຈະໄດ້ລະ. ໂອເຄເນາະ ໂອເຄ ຊັ້ນເຮົາຂ້າມໄປກ່ອນເນາະ. ຢາກໃຫ້ທຸກຄົນເບິ່ງຮູບສອງຮູບນີ້ເນາະ. ຮູບໃດແມ່ນຮູບຕົ້ນສະບັບ, ຮູບໃດແມ່ນຮູບທີ່ຖືກ ໂອເຄ ສອງຮູບນີ້ແມ່ນໃຜເບິ່ງອອກແດ່ວ່າຮູບໃດແມ່ນຮູບແທ້, ຮູບໃດແມ່ນຮູບທີ່ໃຊ້ດີບເຟກ? ຜູ້ໃດວ່າຮູບເບື້ອງຂວາ? ຜູ້ໃດວ່າຮູບເບື້ອງຊ້າຍ? ເບິ່ງບໍ່ອອກເນາະ, ຂ້ອຍກໍເບິ່ງບໍ່ອອກເນາະ. ບັດນີ້ເຮົາມາເບິ່ງສະຖິຕິ ເສັ້ນສີຟ້າເນາະ ແມ່ນຂໍ້ມູນທີ່ມະນຸດສ້າງຂຶ້ນໃນອະດີດຜ່ານມາເນາະ ຕັ້ງແຕ່ປີ 2019 ທຽບເບິ່ງ. ແລ້ວເສັ້ນສີສົ້ມຄືເສັ້ນທີ່ຂໍ້ມູນທີ່ AI ໄດ້ສ້າງຂຶ້ນຕັ້ງແຕ່ປີ 2019. ເຮົາຈະເຫັນແນວໂນ້ມວ່າມະນຸດສ້າງຄອນເທັນໜ້ອຍລົງ, AI ສ້າງຄອນເທັນຫຼາຍຂຶ້ນເນາະ. ບັດນີ້ມາເບິ່ງອັດຕາສ່ວນຂໍ້ມູນທີ່ຖືກສ້າງຂຶ້ນໂດຍ AI ລ້ວນໆເນາະ ຢູ່ປະມານ 2.5% ແລ້ວກະຄົນທີ່ໃຊ້ AI ສ້າງເນາະ ຕອນນີ້ຢູ່ປະມານ 25% ບໍ່ແມ່ນ ຄົນທີ່ໃຊ້ AI ສ້າງຢູ່ປະມານ 71% ເນາະ. ເຮົາຈະເຫັນວ່າແນວໂນ້ມຄື AI ຈະມາມີສ່ວນໃນການສ້າງຄອນເທັນເນາະ. ຄອນເທັນໃນທີ່ນີ້ໝາຍເຖິງຫຍັງ? ຄອນເທັນໝາຍເຖິງບົດຄວາມ, ບົດຂ່າວ, ໂຕໜັງສື, ຮູບພາບ, ວິດີໂອເນາະ, ລວມຢູ່ໃນຫັ້ນໝົດເລີຍ. ເນາະ ມື້ນີ້ເຮົາຈະພາກັນໄປຍ່າງເລາະປ່າເນາະ. ໃຜເຫັນວິດີໂອນີ້ແດ່ບໍ່? ໃຜເຫັນບໍ່ວິດີໂອນີ້? ໂຕລິງ ໄປຊອກເບິ່ງໃນຕິກຕັອກເນາະ. ໃຜເຫັນອັນຮູບໂຕແມວແດ່ເນາະ? ເຮົາຈະເຫັນແບບຜ່ານຕາ ແບບຄອນເທັນພວກນີ້ເກີດມາແບບ ມາເບິ່ງສະຖິຕິລ່າສຸດປີ 2023 ເນາະ 23 24 ເຮົາຈະເຫັນວ່າຄົນໃຊ້ AI ສ້າງຮູບ ອັນນີ້ສະເພາະຮູບເດີ ໃຊ້ AI ສ້າງຮູບຂຶ້ນມາ 15 ຕື້ຮູບ. 15 ຕື້ຮູບຫຼາຍບໍ່ໃນປີໜຶ່ງ? ມາເບິ່ງ ໃນ 1 ປີ AI ສ້າງຮູບ 15 ຕື້ ແຕ່ວ່າໃນ 149 ປີ ຊ່າງຖ່າຍຮູບນະ ສ້າງຮູບ ຂ້ອຍຈັ່ງໄດ້ 15 ຕື້. ເຮົາເຫັນຄວາມ ເອີ້ນວ່າຄວາມໄວ ຫຼືວ່າຄວາມທະວີຄູນບໍ່? ເຮົາເຫັນເລີຍເນາະວ່າມັນທະວີຄູນສ່ຳໃດເນາະ ການເກີດຂຶ້ນຂອງຄອນເທັນ ຫຼືວ່າເກີດຂຶ້ນຂອງຂໍ້ມູນໃນຍຸກ AI. ສະນັ້ນ ເຮົາຈະມາເຂົ້າຄີຂອງເຮົາລະ. ເມື່ອ AI ມັນສ້າງໄດ້ທຸກຢ່າງເນາະ AI ມັນປອມໄດ້ເນາະ. ໂຕນີ້ໃຊ້ AI ປອມເອກະສານ. ໃຜເຄີຍໃຊ້ AI ປອມເອກະສານແດ່? ມີສອງສາມຄົນທາງຫຼັງເນາະ. ເຮັດໄດ້ຢ່າງງ່າຍດາຍເນາະ ເອົາເອກະສານເຂົ້າໄປ ບອກວ່າແປງບ່ອນນີ້ໃຫ້ແດ່ເນາະ. ເຄີຍມີແມ່ນໃຜວ່າຢູ່ໃນ Facebook Friend ຂ້ອຍ ລາວແຊຮູບ ເອົາບັດປະຈຳໂຕລາວເລີຍ ສົ່ງໄປໃຫ້ AI ແປງ ແລ້ວມັນສົ່ງກັບມາຮູບແບບນຽນກຣິບ ວອເຕີມາກ ລາຍນ້ຳທັງຫຼັງ ແບບຄືຂອງແທ້ເລີຍເນາະ. ອັນນີ້ກໍເປັນຕາຢ້ານ. ອັນນີ້ປອມບັດປະຈຳໂຕ. ລ່າສຸດເຫັນຂ່າວນີ້ບໍ່? ໃຜເຫັນຂ່າວນີ້ແດ່ເນາະ? ສະແກມເມີໃຊ້ຮູບທຳມະດາ ແລ້ວເອົາໄປເຮັດດີບເຟກ ເພື່ອໃຫ້ຮູບໜ້າໂຕນັ້ນງ່ຽງຊ້າຍງ່ຽງຂວາ ແລ້ວເອົາຮູບເຊັດນັ້ນໄປເທຣນວິດີໂອ ເພື່ອຕົວະ KYC ທະນາຄານ. ໃຜເຄີຍເປີດແອັບທະນາຄານມາແລ້ວມັນບອກວ່າ ອ້າປາກ ອ້າປາກ ງວກຊ້າຍ ງວກຂວາ? AI ປອມໄດ້ ແມ່ນບໍ່? ເຮົາຍັງໝັ້ນໃຈບໍ່ໄດ້ເລີຍ. ເມື່ອ AI ປອມໄດ້ເນາະ ຄວາມຈິງມັນກໍເລີຍມີມູນລະຄ່າ. ກ່ອນເຮົາຈະໄປເວົ້າວ່າບລັອກເຊນຊິມາຊ່ອຍອີ່ຫຍັງ, ຊິຂໍເວົ້າເລື່ອງບລັອກເຊນສັ້ນໆເນາະ. ໃຜເຄີຍໄປຟັງຂ້ອຍເວົ້າກ່ອນໜ້ານີ້ແດ່ລະ? ມີບໍ່ຫຼາຍປານໃດເນາະ. ກໍຄືຊິຂໍເວົ້າບລັອກເຊນພາຍໃນ 3 ນາທີເນາະ. ກໍຄືບລັອກເຊນ ຫຼືວ່າບິດຄອຍ ຫຼືວ່າຄຣິບໂຕເຄີເຣນຊີທີ່ເຮົາເອີ້ນກັນວ່າບລັອກເຊນນີ້ນະ, ຄວາມຈິງແລ້ວບລັອກເຊນຄືດາຕາເບສ. ດາຕາເບສຄືການເກັບຂໍ້ມູນປົກກະຕິນີ້ແຫຼະ, ພຽງແຕ່ວ່າເຂົາເຈົ້າເອົາວິທີການເກັບຂໍ້ມູນມາເກັບໂດຍທີ່ໃຫ້ທຸກຄົນຮັບຮູ້ນຳກັນ ເພື່ອສ້າງຄວາມໂປ່ງໃສເນາະ. ສະນັ້ນ ກ້ອນຫີນອັນນີ້ ໃຜເຫັນແດ່? ກ້ອນຫີນອັນນີ້ຢູ່ໜ້າງານເຮົາກໍມີ, ໄປຖ່າຍຮູບນຳໄດ້ເນາະ. ຊິເລົ່າປະຫວັດກ້ອນຫີນນີ້ໃຫ້ຟັງ ຄືຢູ່ໃນເກາະແຫ່ງໜຶ່ງ, ເກາະໂຕນັ້ນບໍ່ມີກ້ອນຫີນ, ບໍ່ມີພູ, ບໍ່ມີຜາເນາະ, ມີແຕ່ຂີ້ຊາຍວ່າຊັ້ນຊະ ຕົວຢ່າງ. ແລ້ວຜູ້ໃດມີກ້ອນຫີນ ໝາຍເຖິງຜູ້ນັ້ນລວຍ. ເອົາກ້ອນຫີນໄປຕັ້ງໄວ້ຢູ່ໝູ່ບ້ານ ແລ້ວບອກວ່າ ກ້ອນຫີນກ້ອນນີ້ແມ່ນຂອງຜູ້ນີ້ເດີ້, ໝາຍຄວາມວ່າອັນນີ້ແມ່ນເງິນຂອງລາວ. ຖ້າຜູ້ໃດຢາກເອົາດິນ, ເອົາລູກສາວ, ເອົາງົວ, ເອົາຄວາຍມາແລກກັບກ້ອນຫີນນີ້ ສາມາດມາແລກໄດ້ເນາະ. ແລ້ວຢູ່ມາມື້ໜຶ່ງ ລາວຢາກເອົາກ້ອນຫີນລາວໄປແລກກັບດິນ, ລາວກໍບອກວ່າ ເອີ້ນທຸກຄົນມາເນາະ, ນາຍບ້ານເອີ້ນທຸກຄົນມາບອກວ່າ ກ້ອນຫີນກ້ອນນີ້ຈາກຂອງຜູ້ນີ້ເນາະ ໄດ້ເອົາໄປແລກກັບດິນຕອນນີ້ແລ້ວເນາະ, ຈາກນີ້ກ້ອນຫີນກ້ອນນີ້ກາຍເປັນຂອງຜູ້ນີ້ເນາະ. ອັນນັ້ນຄືຄອນເຊັບຂອງບລັອກເຊນ. ບລັອກເຊນຄືກັນ, ເຮົາເກັບທຸກຢ່າງລົງດາຕາເບສ ແລ້ວເຮົາບອກວ່າ ການໂອນຄັ້ງນີ້ຈາກຜູ້ນີ້ໃຫ້ຜູ້ນັ້ນ ແມ່ນໂອນສຳເລັດແລ້ວເດີ້. ຈາກທີ່ລາວມີຢູ່ 10 ບິດຄອຍ ຫຼືວ່າ 10 ກີບເນາະ, ໂອນໄປ 5 ກີບ ແລ້ວເຫຼືອຢູ່ 5 ກີບ, ທຸກຄົນຮັບຮູ້ນຳກັນເດີ້ເນາະ. ວິທີການມັນມີແຕ່ເທົ່ານັ້ນເນາະ. ຖ້າທຽບໃສ່ ຄືປັດຈຸບັນນີ້ເນາະ ເຊັນເທຣໄລກັບດີເຊັນເທຣໄລ, ບລັອກເຊນເປັນດີເຊັນເທຣໄລ. ຕົວຢ່າງງ່າຍໆ, ມື້ນັ້ນຂ້າພະເຈົ້າຕົວຢ່າງຢູ່ໂຮງຮຽນເນາະ, ຕົວຢ່າງວ່າໃນຫ້ອງຮຽນຫ້ອງໜຶ່ງມີນັກຮຽນຢູ່ 30 ຄົນ, ອາຈານຜູ້ດຽວເປັນຄົນສອນ ໃຫ້ຄະແນນໝົດທຸກຄົນ. ລາວ ມື້ນັ້ນລາວອາລົມດີເນາະ, ລາວຢາກໃຫ້ຄະແນນທຸກຄົນເທົ່າໃດກໍໄດ້, ຫຼືວ່າລາວອາລົມບໍ່ດີ ລາວຢາກໃຫ້ເທົ່າໃດກໍໄດ້ ແລ້ວແຕ່ລາວ. ແລ້ວລາວກໍພັບເຈ້ຍຄະແນນລາວ ລາວກໍກັບບ້ານ. ບັດທ້າຍເດືອນມາ ມີຄົນໄປບອກວ່າ ອາຈານ ມື້ນີ້ອາຈານຫຼໍ່ເນາະ, ແລ້ວກະບວກຄະແນນໃຫ້ ຫຍັງປະມານນີ້ເນາະ. ແຕ່ໃນທາງກັບກັນ ຄັນຖ້າໃຊ້ບລັອກເຊນມາ ຄືມື້ທີ່ອາຈານໃຫ້ຄະແນນ ອາຈານຈະບອກວ່າ ທຸກຄົນໄດ້ຄະແນນເທົ່ານີ້ເດີ ແລ້ວປະກາດເລີຍ ແລ້ວທຸກຄົນຮັບຮູ້ນຳກັນ ທຸກຄົນຈົດໄວ້ນຳກັນ. ບັດຮອດທ້າຍເດືອນມາ ອາຈານແປງຄະແນນ ທຸກຄົນຈະທ້ວງ ແມ່ນບໍ່? ອັນນີ້ຄືຄອນເຊັບຂອງບລັອກເຊນ. ສະນັ້ນ ໃນວົງການການເງິນຄືກັນ ຄັນເຮົາເອົາເງິນໄວ້ທະນາຄານ ບາງເທື່ອດາຕາເບສລົງບັນຊີຜິດ ຕົວເລກຜິດຫຍັງຕ່າງໆເນາະ. ແຕ່ວ່າຄັນໃນບລັອກເຊນນີ້ ແມ່ນການລົງບັນຊີແຕ່ລະເທື່ອແມ່ນ ມັນຕ້ອງໄດ້ຮັບການເວີຣິຟາຍຈາກເນັດເວີກກ່ອນເນາະ. ອາດຈະບໍ່ລົງເລິກໄປປານນັ້ນ. ຕົວຢ່າງງ່າຍໆຄືແບບນີ້ ການເຮັດແຮັດຊິງ ຂໍ້ມູນຢູ່ໃນບລັອກທີໜຶ່ງ ມີການໂອນທຣານແຊັກຊັນຫຍັງແດ່ເນາະ. ຫຼັງຈາກນັ້ນມັນຈະເອົາຂໍ້ມູນຈາກບລັອກທີໜຶ່ງມາເຂົ້າລະຫັດ ມາແຮັດຊິງ ແລ້ວເອົາແຮັດຂອງບລັອກທີໜຶ່ງໄປລວມກັບບລັອກທີສອງ ແລ້ວກະລວມຂໍ້ມູນບລັອກທີສອງແລ້ວ ແຮັດບລັອກທີສອງໄປຕໍ່ໃສ່ບລັອກທີສາມ. ຫຼາຍຄົນຊິຖາມວ່າ ແຮັດມັນແມ່ນຫຍັງ? ມັນຄືຮິບໂປບໍ່ເນາະ? ບໍ່ແມ່ນເນາະ. ຕົວຢ່າງແຮັດໃຫ້ເຫັນງ່າຍໆ ທາງເທິງຂ້າພະເຈົ້າຂຽນວ່າ Lao Blockchain Fest 2025 ທາງລຸ່ມຄືຄ່າແຮັດຂອງມັນເນາະ. ເຮົາຈະເຫັນວ່າເປັນໂຕມະງ່ອງມະແງ່ງ ມະງ່ອງມະແງ່ງ. ອັນນີ້ຄອມພິວເຕີເຂົ້າໃຈ ເຮົາກໍອາດຈະເຂົ້າໃຈ ແຕ່ເຮົາບໍ່ຈື່ດອກ. ແຕ່ຖ້າເຮົາປ່ຽນຂໍ້ມູນຈາກເລກ 5 ເປັນເລກ 6 ເຫັນບໍ່? ເຫັນແຮັດແຖວທີສອງບໍ່? ປ່ຽນເລີຍເນາະ. ສະນັ້ນ ກົນໄກຂອງການແຮັດຄືມັນຕົວະກັນບໍ່ໄດ້. ຖ້າວ່າຂໍ້ມູນຖືກເວີຣິຟາຍແລ້ວ ໄຟນໍມາແລ້ວ ເຮົາເອົາຂໍ້ມູນໂຕສຸດທ້າຍນັ້ນມາແຮັດ ເຮົາຈະໄດ້ໂຕເລກນີ້ທີ່ບໍ່ປ່ຽນແປງ. ຖ້າຂໍ້ມູນປ່ຽນ ແຮັດນັ້ນກໍຈະປ່ຽນ. ສະນັ້ນເມື່ອມາກວດຄືນ ເຮົາຈະບອກວ່າ ໂອ້ຍ ແຮັດນີ້ບໍ່ຕົງກັບຕົ້ນສະບັບ ກໍຖືວ່າຍອມຮັບບໍ່ໄດ້ເນາະ. ອັນນີ້ຕົວຢ່າງເປັນຮູບ ຮູບທາງເທິງແມ່ນໂລໂກ້ອໍຣິຈິນໍຂອງລຸງໂອດເນາະ. ແຕ່ວ່າຮູບທີສອງເຫັນຫຍັງແປກໆບໍ່? ແກ້ຈ້ຳເມັດໂຕດຽວ ເຫັນບໍ່? ແກ້ໄປພຽງແຕ່ບໍ່ເທົ່າໃດພິກເຊວເນາະ ຄ່າແຮັດມັນຕ່າງກັນເລີຍ ເຫັນບໍ່? ອັນນີ້ຄືການເວີຣິຟາຍວ່າຂໍ້ມູນນັ້ນນະຖືກຫຼືບໍ່ຖືກ. ສົມມຸດວ່າຂ້ອຍຖ່າຍຮູບ ຫຼືວ່າຂ້ອຍແຄປໜ້າຈໍເລື່ອງໃບໂອນເງິນຫຍັງຕ່າງໆ ແລ້ວເຮົາແຮັດໄວ້ເລີຍເນາະ. ແລ້ວມື້ໜຶ່ງມາພະນັກງານບອກວ່າ ປ່ຽນຈາກຍອດເງິນ 100,000 ໄປເປັນ 1 ລ້ານ ແຮັດບໍ່ຖືກຫຍັງປະມານນີ້ເນາະ. ເຮົາກໍເວີຣິຟາຍໄດ້ວ່າຮູບທີ່ເກັບກ່ອນໜ້ານີ້ມີຖືກການປ່ຽນແປງເນາະ. ບາດນີ້ບລັອກເຊນຊິມາຊ່ອຍເຮົາໄດ້ແນວໃດເນາະ? ມັນກໍຄືການເວີຣິຟາຍນີ້ແຫຼະ. ຈາກຂໍ້ມູນທີ່ເຮົາສ້າງຂຶ້ນມາ ເຮົາໃຫ້ເອໄອສ້າງ ຫຼືວ່າເຮົາໃຫ້ແມ່ນໃຜສ້າງກໍແລ້ວແຕ່ ແຕ່ວ່າເຮົາຈະຕ້ອງມີການເວີຣິຟາຍກັນເກີດຂຶ້ນເນາະ. ຍົກຕົວຢ່າງ ຂ້າພະເຈົ້າມີເວັບຂ່າວເປັນ ລາວເອັກ ເນາະ laox.la. ເຮົາຂຽນຂ່າວໄປແລ້ວ ມີຄົນແຄປໜ້າຈໍແລ້ວໄປແປງວ່າຫົວຂໍ້ຂ່າວເປັນໂຈມຕີອີ່ຫຍັງຈັກຢ່າງໜຶ່ງ ແລ້ວແຊໄປຕໍ່ເນາະ. ອັນນັ້ນຄືການປອມຂ່າວ. ແຕ່ຄັນຖ້າວ່າເຮົາຂຽນຂ່າວລົງເວັບແລ້ວ ແລ້ວເຮົາແຮັດຂ່າວໂຕນັ້ນລົງບລັອກເຊນ ແລ້ວບອກວ່າຂ່າວໂຕນີ້ໂພສເມື່ອວັນທີເທົ່ານີ້ເດີ ແຮັດມັນແມ່ນໂຕນີ້ ເພື່ອເວີຣິຟາຍວ່າຂ່າວໂຕນີ້ຂຽນແບບນີ້ແທ້ໆ ແລ້ວແຮັດແມ່ນແບບນີ້ ບໍ່ມີການປ່ຽນແປງ. ເມື່ອມີຄົນເອົາໄປປອມ ເຮົາກໍບອກວ່າ ເອົາແຮັດມັນມາເບິ່ງດູ ມັນກົງກັນບໍ່ ເຫັນບໍ່? ຄັນແຮັດບໍ່ກົງ ກໍໝາຍຄວາມວ່າຂ່າວນີ້ເປັນຖືກແກ້ໄຂແລ້ວເນາະ. ຕົວຢ່າງ ຄືຂ້າພະເຈົ້າເວົ້າເມື່ອກີ້ແຫຼະ. ກະອີກເຄສໜຶ່ງກໍຄື ສົມມຸດວ່າຂ່າວຈາກລັດຖະບານ ຫຼື ຂ່າວຈາກເພຈຕ່າງໆ ເຫັນບໍ່? ກ່ອນໜ້ານີ້ເຮົາເຫັນເພຈອີ່ຫຍັງຈັກຢ່າງໜຶ່ງທີ່ແບບວ່າປະກາດອອກມາວ່າໃຫ້ເກັບຄ່າທຳນຽມເທົ່ານັ້ນ ບຶດໜຶ່ງມາບອກວ່າຂ່າວປອມເດີ ຈັ່ງຊີ້ເນາະ. ສະນັ້ນຄັນເຮົາແຮັດທຸກຢ່າງລົງເຊນຫັ້ນນະ ເຮົາຈະບໍ່ຕ້ອງມາຖຽງກັນວ່າອັນໃດແທ້ອັນໃດປອມ. ເຮົາໄປເບິ່ງແຮັດເລີຍ ເຮົາໄປເບິ່ງທຣານແຊັກຊັນເລີຍ. ຄືອີກເຄສໜຶ່ງທີ່ຄືຂອງທະນາຄານຄຳເນາະ ກໍຄືເປັນ RWA ການເອົາຊັບສິນທີ່ມີໄປເປັນໂທເກັນ ເຫັນບໍ່? ສົມມຸດວ່າອອກໃບເຊີຕິຟາຍໃບຕາດິນເປັນດິຈິຕອນ ເອົາໃບຕາດິນໄປຄ້ຳເປັນດິຈິຕອນເນາະ ຫຼືວ່າເອົາໃບປະກາດມາເປັນບລັອກເຊນ ເພື່ອຮູ້ວ່າໃບປະກາດນີ້ນີ້ ຕອນປະກາດອອກມານີ້ແມ່ນຊື່ນີ້ແທ້ ເລກທີ່ນີ້ແທ້ ໂຮງຮຽນນີ້ແທ້ເນາະ ບໍ່ມີການດູບລິເຄດ ຫຼືບໍ່ມີການແກ້ໄຂຫຍັງຈັກຢ່າງໜຶ່ງເນາະ. ກັບຂໍ້ດີມັນກໍຄືຈະເອົາໄປເຮັດພວກກູ້ເງິນຫຍັງຕ່າງໆເນາະ. ສ່ວນອີກອັນໜຶ່ງກໍຄືມາໃຊ້ກັບພວກ stablecoin ເນາະ, stablecoin ໃຊ້ກັບເງິນ. ຕົວຢ່າງວ່າ ເຮົາໃຊ້ AI ໃນການຊອກຫາໂຮງແຮມ, ໃຊ້ AI ໃນການຈອງໂຮງແຮມ ແມ່ນບໍ່? ແລ້ວການຈ່າຍເງິນເດ ມັນໃຜຊິເປັນຜູ້ຈ່າຍ? ແມ່ນບໍ່? ບັດນີ້ຄັນຖ້າສົມມຸດວ່າເງິນເຮົາສາມາດໂປຣແກຣມໄດ້, ເຮົາບອກວ່າ ໂອເຄ ຊັ້ນຂ້ອຍຊິ stake ຂ້ອຍຊິເອົາ stablecoin ນະໄວ້ wallet ນີ້, ຫຼັງຈາກນັ້ນ AI ເຈົ້າລົມກັນໂລດ, ລົມກັນແລ້ວ ແລ້ວມາຕັດເງິນຈາກ wallet ນີ້ເດີ ອີ່ຫຍັງປະມານນີ້. ຫຼືວ່າເຮັດ smart contract ຂຶ້ນມາວ່າ ຖ້າຂ້ອຍ execute ຕົວນີ້ຂຶ້ນມາແລ້ວໃຫ້ຕັດເງິນຈາກຕົວນີ້ໄປ ແມ່ນບໍ່? ມັນກະງ່າຍຂຶ້ນ. ໂຕ RWA ໂຕນີ້ແມ່ນໂທເກັນຊັບສິນເນາະ. ໂທເກັນຊັບສິນ ຄັນແມ່ນແບບກົງໄປກົງມາ ກໍແມ່ນຂ້ອຍມີອັນນີ້ແລ້ວຂ້ອຍໂທເກັນໃຫ້. ຕົວຢ່າງຄືຂອງທະນາຄານຄຳເພິ່ນເວົ້າ, ຂ້ອຍໂທເກັນໃບຢັ້ງຢືນຄຳ ແລ້ວເຈົ້າກໍເອົາໃບໂຕນີ້ໄປກູ້ ຫຼືວ່າໄປອີ່ຫຍັງກໍແລ້ວແຕ່. ແຕ່ມັນມີຂອງນ້ອງຮັກເນາະ, ບໍ່ແມ່ນນ້ອງຮັກ, ຂອງອ້າຍຮັກຄົນໄທເນາະ, ລາວໂທເກັນເຮືອ. ພໍນຶກພາບອອກບໍ່ ໂທເກັນເຮືອ? ມີເຮືອລຳໜຶ່ງ ມູນລະຄ່າ ຕົວຢ່າງວ່າລ້ານກີບຊະເນາະ, ແຕ່ຂ້ອຍບໍ່ມີເງິນຮອດລ້ານກີບ ແລ້ວຂ້ອຍຢາກໃຫ້ບໍລິການເຊົ່າເຮືອ. ຂ້ອຍກໍບອກວ່າ ໂອເຄ ຂ້ອຍຊິໂທເກັນເຮືອໂຕນີ້ເປັນ 10 ໂທເກັນ, ໃຜຢາກຊື້ແດ່ ໂທເກັນລະລ້ານ, ໂທເກັນລະແສນ ແມ່ນບໍ່? ສະນັ້ນໂທເກັນອອກມາປຶບ ເຮົາຮູ້ເລີຍວ່າໂທເກັນໂຕນີ້ແມ່ນສຳລັບເຮືອໂຕນີ້ ແລ້ວມີແຕ່ 10 ໂທເກັນນີ້ເທົ່ານັ້ນ. ເຈົ້າກໍເອົາ USDT ມາຊື້ ຫຼືວ່າເອົາອີ່ຫຍັງມາຊື້, ຫຼັງຈາກນັ້ນຂ້ອຍໄດ້ມູນລະຄ່າເທົ່າກັບມູນລະຄ່າຂອງເຮືອແລ້ວ ຂ້ອຍກໍຈະເອົາໄປຊື້ເຮືອ. ຫຼັງຈາກທີ່ເອົາເຮືອນັ້ນໄປໃຫ້ຄົນເຊົ່າ ໄດ້ yield ກັບມາ ໄດ້ຄ່າເຊົ່າກັບມາ ເຮົາກໍເອົາໄປແບ່ງກັນ ແມ່ນບໍ່? ມັນເປັນການເອີ້ນວ່າລະດົມທຶນຂະໜາດຍ່ອມຕົວໜຶ່ງເນາະ, ໄດ້ຄືກັນເນາະ. ສຳລັບຫົວຂໍ້ຂອງເຮົາເນາະ, ບລັອກເຊນຈະເປັນແນວໃດເມື່ອ AI ມາຮອດ? ຂ້າພະເຈົ້າຕອບຈັ່ງຊີ້ເລີຍ, ບລັອກເຊນມັນຈະເປັນແບັກເອັນ. ຄັນຜູ້ໃດເປັນໂປຣແກຣມເມີຈະຮູ້ວ່າແບັກເອັນແມ່ນຫຍັງ. ແບັກເອັນຄືໂປຣແກຣມທີ່ຢູ່ເບື້ອງຫຼັງ ຫຼືວ່າບລັອກເຊນຈະເປັນອິນຟຣາທີ່ຢູ່ທາງພື້ນເນາະ. ຫຼາຍຄົນເຄີຍໄດ້ຍິນວ່າ data is new oil ແມ່ນບໍ່? Data ຄືນ້ຳມັນຍຸກໃໝ່ແມ່ນບໍ່? ຂໍ້ມູນຫັ້ນນະ. ຂ້າພະເຈົ້າບອກເລີຍວ່າບລັອກເຊນນີ້ນະ ຄື new internet. ອິນເຕີເນັດທຸກມື້ນີ້ເຮົາໃຊ້ TCP ລົມກັນ, ຕໍ່ໄປດຽວເຮົາຈະຂຽນທຸກຢ່າງ, ຂຽນໂປຣແກຣມນະ on chain ເນາະ. ຕອນນີ້ກໍຕ້ອງໃຫ້ເວລາມັນກ່ອນ, ມັນກໍຊິເລີ່ມໄວຂຶ້ນ, ມັນກໍຊິເລີ່ມກວ້າງຂຶ້ນ, ມັນກໍຊິເລີ່ມງ່າຍຂຶ້ນເນາະ. ສ່ວນສຳລັບບລັອກເຊນໃນລາວເຮົາເນາະ, ຂ້າພະເຈົ້າເອງເນາະ ກໍອາດຈະມີຮ່ວມກັບທາງພາກລັດເນາະ ທີ່ວ່າເພິ່ນເປັນຜູ້ເບິ່ງແຍງ ແລ້ວກໍອາດຈະຮ່ວມກັບບິດຄິກ ເຮົາອາດຈະມີຄອມມູນິຕີບລັອກເຊນ developer ເນາະ, ເຮົາອາດຈະມີເຊນນ້ອຍໆທີ່ໃຫ້ອັນນ່າ ຊຸມຊົນຂອງນັກພັດທະນາຄົນລາວໄດ້ເຂົ້າເຖິງເນາະ. ເພາະວ່າຕອນນີ້ບັນຫາແມ່ນເຮົາເບິ່ງມັນເປັນເລື່ອງໄກໂຕ. ຄັນສົມມຸດວ່າເຮົາຢາກຂຽນ smart contract ຫຼືເຮົາຢາກພັດທະນາອີ່ຫຍັງຈັກຢ່າງໜຶ່ງຢູ່ໃນອີເທີຣຽມຈັ່ງຊີ້ເນາະ, ເຮົາຕ້ອງໄດ້ໄປຊື້ຫຼຽນອີເທີຣຽມ. ອີເທີຣຽມຕອນນີ້ກະ 2,000 ປາຍເນາະ, 2,000 ປາຍ 3,000 ດອນ. ແຕ່ວ່າຄັນເຮົາເຮັດເຊນມາ ເຮົາອາດຈະເປັນການແຈກຫຼຽນໃຫ້ໃຊ້ເນາະ, ແລ້ວກະລອງເຮັດ product ຂຶ້ນມາຢູ່ໃນຫັ້ນ, ສ້າງເປັນ ecosystem ເປັນຄອມມູນິຕີພາຍໃນເຮົາເນາະ. ກະຕິດຕາມກັນເບິ່ງເນາະ. ນັ້ນແຫຼະເນາະ, ເມື່ອ AI ເຟື່ອງຟູເນາະ, ບລັອກເຊນຄືຄວາມໜ້າເຊື່ອຖື. ກະຈົບປະມານນັ້ນເນາະ ສຳລັບຫົວຂໍ້ຂອງຂ້າພະເຈົ້າ. ຄວາມຈິງຫຼັກເຜື່ອເວລາໄວ້ສຳລັບຄຳຖາມຕອບ, ແຕ່ວ່າທາງ organizer ເພິ່ນບອກວ່າ ຄັນຖາມຕອບໃຫ້ຕອບຢູ່ລຸ່ມເນາະ. ມີແຕ່ຜູ້ໃດທີ່ມີຄຳຖາມ ຫຼືວ່າຢາກແລກປ່ຽນອີ່ຫຍັງຕື່ມ ກະມີແຕ່ໄປຖາມຢູ່ລຸ່ມ ຫຼືວ່າຄັນຜູ້ໃດບໍ່ກ້າຖາມເຊິ່ງໜ້າ ກະສາມາດກົດໄລ້ ແລ້ວກະໄປແຊັດຖາມໃນເພຈລຸງໂອດໄດ້ເນາະ. ໂດຍ ຂໍຂອບໃຈ.